ບາຍດີ. ຄົນເຈັບຊື່ ທັດສະໄນ ສຸພັກດີ ອາຍຸ 45 ປີ ບ້ານພະໂພ ເມືອງປະທຸມພອນ ແຂວງຈຳປາສັກ ເຂົ້າມານອນໂຮງໝໍໃນວັນທີ 13 ເດືອນ 5 2023 ໃນເວລາປະມານ 4 ໂມງແລງ. ຄົນເຈັບມີອາການອິດເມື່ອຍ ອ່ອນເພຍ ຫາຍໃຈຍາກ ຫົນຫວຍ ກະວົນກະວາຍ ຢູ່ຍາກ ມີການກຳແດ່ປາຍມືປາຍຕີນ. ເມື່ອກວດຄ່າອົກຊີໃນເລືອດພົບວ່າມີອົກຊີຢູ່ 91 ຫາ 92 ຖືວ່າຄົນເຈັບຢູ່ໃນຂັ້ນຂາດອົກຊີເບົາບາງ. ດັ່ງນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ໃຫ້ອົກຊີ. ສະບາຍດີອີ່ພໍ່ ນີ້ແມ່ນອີ່ພໍ່ທີ່ໃຫ້ຍາດພີ່ນ້ອງໄປເອີ້ນມາວ່າເມື່ອຍບໍ່ນໍ? ແມ່ນ. ພໍ່ຊື່ຫຍັງເດ? ທັດສະໄນ ສຸພັກດີ. ອາຍຸເທົ່າໃດລະພໍ່? 45 ປີ. ມາແຕ່ບ້ານໃດນີ້ພໍ່? ຢູ່ບ້ານພະໂພ ເມືອງປະທຸມພອນ. ໂອ້ ແຂວງຈຳປາສັກເຮົາເນາະພໍ່ເນາະ. ແມ່ນ. ລູກເອງມີຊື່ວ່າ ທ້າວ ຄຳດາວ ແກ້ວເຮືອງ ມານັກສຶກສາການແພດ. ພໍດີວ່າລູກຫັ້ນໄດ້ຍາມມື້ນີ້ ລົງມາຮັບຜິດຊອບຢູ່ນີ້ ພໍດີວ່າເຫັນວ່າອີ່ພໍ່ເມື່ອຍຈັ່ງຊີ້ ລູກກະຂໍອະນຸຍາດກວດອົກຊີກ່ອນເດີພໍ່ເດີ. ໂອ້ ຄ່າອົກຊີອີ່ພໍ່ຢູ່ທີ່ 91 ຫາ 92 ມີແຕ່ວ່າລູກຊິໄປເອົາອົກຊີມາໃສ່ອີ່ພໍ່ເດີ ເພື່ອໃຫ້ອີ່ພໍ່ນີ້ເຊົາເມື່ອຍຈາກຄວາມເມື່ອຍຕອນນີ້ ແລະ ລູກຊິໄປເອົາອົກຊີມາໃສ່ໃຫ້ເດີພໍ່ເດີ. ມີແຕ່ວ່າຍາດພີ່ນ້ອງຖ້າທາງດ້ານນອກກ່ອນເດີ. າດເດີພໍ່ເດີ ໃສ່ອົກຊີໃຫ້ເດີນີ້ ຂໍອະນຸຍາດເດີ. ແຕ່ແລ້ວເດີພໍ່ເດີ ແຕ່ວ່າລູກຢາກຂໍບອກອີ່ພໍ່ໜ້ອຍໜຶ່ງ ຍາດພີ່ນ້ອງເດີ ຟັງເດີ ມີແຕ່ວ່າ ໜຶ່ງມາຢ່າຊິໄປປັບອົກຊີຂຶ້ນເອງລົງເອງເດີ ສອງມາກໍຢ່າຊິມາຫຼິ້ນໃກ້ເຕົ້າອົກຊີຫັ້ນນະ ຢ້ານເປັນອັນຕະລາຍ ອັນສາມມາກໍຄື ຢ່າຊິໄຕ້ທູບໄຕ້ທຽນຫັ້ນນະ ເຮັດໄດ້ຢູ່ທາງປະເພນີເຮົາເນາະ ແຕ່ວ່າບໍ່ໃຫ້ໃຊ້ຟືນໃຊ້ໄຟຫັ້ນນະ ອັນສີ່ຄືຢ່າຊິໄປຫຼິ້ນໂທລະສັບໃກ້ກັບເຕົ້າອົກຊີຫຼາຍເດີ ມີແຕ່ວ່າແລ້ວແລ້ວ ມີແຕ່ວ່າຖ້າມີຫຍັງຜິດປົກກະຕິ ເຊັ່ນວ່າອົກຊີເບິດບໍ່ ຫຼືວ່າອີ່ພໍ່ລາວເປັນຈັ່ງໃດ ກໍໄປເອີ້ນຢູ່ຫ້ອງເຄົາເຕີເດີ. ໃນວັນທີ 14 ເດືອນ 5 2023 ເວລາປະມານ 4 ໂມງແລງ ໄດ້ໃຫ້ອົກຊີແກ່ຄົນເຈັບ. ອາການຫຼັງໃສ່ອົກຊີ ສັງເກດເຫັນວ່າຄົນເຈັບມີອາການດີຂຶ້ນ ແລະ ບໍ່ມີການແຊກຊ້ອນໃດໆ. ຂໍຂອບໃຈ.